ສະບາຍດີພີ່ນ້ອງ FC ເນາະ, ວັນນີ້ກໍຊິພາພໍ່ແມ່ພີ່ນ້ອງມາເລາະແຄມຂອງສະຫວັນນະເຂດພີ່ນ້ອງ, ມາເບິ່ງວິຖີຊີວິດຍາມແລງການຫາປາຂອງຊາວປະມົງແຄມຂອງສະຫວັນນະເຂດ. ກະຍາມແລງກະຊິຮ້ອນໆແດ່ ເຢັນໆແດ່ພີ່ນ້ອງເອີຍ. ຕອນນີ້ກະເປັນບ່ອນເຮັດໄມ້ ເທຕາຝັ່ງກັນເຈື່ອນອອກມາ ໃກ້ຊິສຳເລັດແລ້ວພີ່ນ້ອງເອີຍ. ຕໍ່ທາງຝັ່ງເບື້ອງໜ້າຈະເປັນມຸກດາຫານ.